ໂອ້ ເຕົ້າກໍຮັກ ຮັກນ້ອງເດ້ເນາະ. ຫົວໜ້າເຂົາຢູ່ ມື້ນີ້ເຂົາໃສ່ເກີບ ໂອ້ ຫົວໜ້າເຂົາໄປຢູ່ ໄປສ່ຳຫົວໜ້າບໍ່ຢູ່. ມາເດີ ກິນເຂົ້ານຳກັນເດີ FC ເນາະ. ເຈັດ ແປດ ເກົ້າ 10 ອັນນີ້ລະແມ່ນລວມໆກັນເດີ ອັນນີ້ຂອງເຕົ້ານ້ອຍ ເອົາມອບໄປໃຫ້ຍ່າ ເປັນເງິນຖ່າຍຄລິບພີ່ນ້ອງເອີຍເນາະ ຖ່າຍຄລິບຈາກການຫາລາຍໄດ້ຈາກອັນຢູທູບນີ້ແຫຼະພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ແມ່ນອັນນັ້ນເດີ ຄຸກກີ້ໄອດີອອດເດີ ອີພໍ່ມອບໃຫ້ໄອດີອອດ. ເອີ ຄຸກກີ້ມາເລີຍ ຄຸກກີ້. ມາຈັບກັນມັນ ກັນກັນເດີ ເອີ ເຢ້ ຄ່ະ ມາ ໃຫ້ແລ້ວເນາະພີ່ນ້ອງເນາະ. ຂອບໃຈເດີວ່າ ໃຫ້ກັນຂອບໃຈເດີ ຂອບໃຈອ້າຍເດີ. ຂອບໃຈຄ່າຖ່າຍຄລິບເດີວ່າ ເຮັດເອງບໍ່ໄດ້ ເຂົ້າໄປຫາອັນນີ້ ໃຫ້ເຈົ້າ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ຄລິບນີ້ກໍເປັນຄລິບທີ່ ໂອ້ ເດີນທາງມາແຕ່ພຸ້ນ ເປັນຈັ່ງໃດ ອ້າຍບຸນຄຳເອີຍ ເອີຍ ສາວລີ ໄປນີ້ເຮົາໄປແວ່ລູກເຕົ້າເນາະ ພີ່ນ້ອງເອີຍເນາະ ໂອ້ ຂ່າວດີເດ້ ອ້າຍບຸນຄຳເຮົາຂ່າວດີຂະໜາດພີ່ນ້ອງເອີຍ ເປັນຊະເດີຜູ້ເຈົ້າ ຕາຮຸ່ງເນີ ຕາຮຸ່ງຕາເຫຼື້ອມຕາແຈ້ງເນີ ແມ່ນເດີ ໄປຢາມເອື້ອຍເນາະ ເບິ່ງອັນເຂົ້າຈີ່ ຊື້ໄວ້ແລ້ວເນາະພີ່ນ້ອງເນາະ ນີ້ ເຂົ້າຈີ່ອີ່ຫຍັງຕ່າງ ອັນນີ້ກວມມໍລະກົດເອົາໄປແຕ່ງບ້ານຕື່ມພີ່ນ້ອງເອີຍ ບໍ່ພໍເທື່ອ ພີ່ນ້ອງ ກໍຈະເປັນ ຖືວ່າກຽມຊິເຂົ້າໂຮງຮຽນລະ ກໍຖືວ່າຈະແມ່ນ ບ່າວບຸນນຳໄດ້ໄປຖອນເງິນຢູ່ຕູ້ ATM ເນາະ ຢູ່ທະນາຄານການຄ້າພັດທະນາລາວ ການຄ້າຕ່າງປະເທດພີ່ນ້ອງເອີຍເນາະ ກໍຈຳນວນ 2 ລ້ານກີບ ພີ່ນ້ອງໄປມອບ ເຮົາໄປມອບນຳກັນເນາະ ລີເນາະ ເນາະ ອ້າຍບຸນຄຳໄປມອບໃຫ້ເອື້ອຍເນາະ ເອີ ຢ້ຽມ ຢ້ຽມບຣີ ແມ່ນບໍ່? ເອີ ຊະເດີ ເຮີ້ຍ ຜູ້ເຈົ້າ ອຸ້ຍ ຜູ້ໃດໂທມາ ນັ້ນໆ ພີ່ນ້ອງ ເດີນທາງ ວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ ໄປພົບຢູ່ພຸ້ນເນາະພີ່ນ້ອງເນາະ. ໂຄ້ງແລ້ວບັດນີ້ ບໍ່ໃສ່ເທື່ອແມ່ ເອີ ມີແຕ່ເຮົານີ້ແຫຼະ ບໍ່ໄດ້ໄປ ລົດເຕັມ. ໂອ້ ເຕົ້າກໍຮັກ ຮັກນ້ອງເດ້ເນາະ. ຫົວໜ້າເຂົາຢູ່ ມື້ນີ້ເຂົາໃສ່ເກີບ ຫົວໜ້າເຂົາໄປຢູ່ ໄປສ່ຳຫົວໜ້າບໍ່ຢູ່. ໂອ້ ໄປກຽມ ກຽມກິນເຂົ້າກັນ ເຕົ້ານ້ອຍເອີຍ ພີ່ນ້ອງເອີຍ ພຸ້ນ ເຂົາເຈົ້າກໍຢອກກັນເນາະ ອີ່ແມ່ເພິ່ນກໍກຽມແຕ່ງຢູ່ຂອງກິນ ອັນກຽມເອົາຂອງກິນມາ ລ້າງມືຫັ້ນເດີ. ເຮີ້ຍ ຈຶ່ງເດີເຕົ້ານ້ອຍ ເຈົ້ານີ້ຢ້ຽມ ຢ້ຽມບຣີບໍ່ເຈົ້ານີ້ ເຮີ້ຍ. ຍ່າອຸມພາໄປລ້າງມື ຍ່າອຸມພາໄປລ້າງມື ຍ່າກິນເຂົ້າລະ ຍ່າກິນເຂົ້າລະ ກິນແລ້ວ ຍ່າກິນລະ ມາອີ່ຈູນຳບັກອອດ ໂອ້ ຍ່າອຸມພາເນາະ. ບໍ່ແລ້ວເທື່ອພີ່ນ້ອງເອີຍ ປາດໂທ້ ທ່ຽວລົງວຽງອາທິດລະເທື່ອ. ເຮັດວຽກດຸເລີຍເນາະ. ໂອ້ ເຮັດວຽກ 5 ເດືອນ ໄດ້ 5 ເດືອນເລີຍລົງວຽງ. ເອີ ແລ້ວດຽວນີ້ຈັກເດືອນແລ້ວນະ? ໄດ້ 5 ເດືອນ. ເອີ ໄດ້ 5 ເດືອນແລ້ວ. ມາແລ້ວເນາະ ມາກິນຍ່າງ ມາກິນຕັງໄຄແລ້ວເນາະ. ແຕ່ນ້ອຍກຽມຊິໄດ້ເຂົ້າໂຮງຮຽນແລ້ວເດ້ເນາະລູກເນາະ ຕັ້ງໃຈຮຽນ ເພາະວ່າຄັນວ່າຈົບ ມ.7 ແລ້ວຊິເອົາໄປຕໍ່ອັນມະຫາວິທະຍາໄລສຸພານຸວົງຢູ່ຫຼວງພະບາງ ພໍດີມີໝູ່ເປັນ ຜອ ຢູ່ພຸ້ນເດ້. ບໍ່ຢ້ານຕາຍແລ້ວພີ່ນ້ອງເອີຍ ຂໍໃຫ້ເປັນຄົນແລກທີ່ໄດ້ປະລິນຍາຕີ ຕ້ອງໃຫ້ໄດ້ພີ່ນ້ອງເອີຍ. ປຸກກີ້ກໍໄປນຳກັນພຸ້ນຕິ ໄປອັນຫຼວງພະບາງເນາະ ໄປເປັນສາວຫຼວງພະບາງເນາະ ໄປກິນເຝີຫຼວງພະບາງເນາະ. ໄປ ກຽມພີ່ນ້ອງເອີຍ ກຽມກິນເຂົ້າກິນນ້ຳກັນເນາະ ແລ້ວກໍມອບເງິນມອບຄຳເພິ່ນເນາະ. ເອີ ຄິດຮອດນ້ອງຫຼາຍ. ອູ້ ນ້ອງກະແວັກນັ້ນກໍຄິດຮອດເນີ. ເລີ່ມປາກເລີ່ມນັ້ນແຫຼະພີ່ນ້ອງເອີຍ. ຜົມກໍຍາວແລ້ວ ງາມແລ້ວເນາະ. ເຮຍ ຄັນແມ່ນເຮຍນ້ອງ ຄັນຢູ່ປ່ານັ້ນໂລນຂຶ້ນນັ້ນແຫຼະເນາະ. ນ້ອງວ່າຊິໂລນບໍ່? ບໍ່ໂລນ ແຕ່ຫາກຈະມາຍູ້ມາຫຍັງ. ບໍ່ໂລນໃດ ເຂົາເຮັດເກືອບໆໆໝົດແລ້ວນະ. ເຈີຊິມືອີຕິກເຮັດວຽກນະ ປະໂທ. ອັນອີຕິກນີ້ ອໍ ຊອກບໍ່ເຫັນແລ້ວນີ້ ຈັກໄປໃສດຽວນີ້. ບໍ່ ເອີ ເຂົ້າໄປເບິ່ງລອບສອງບໍ່ເຫັນ ແລ້ວກໍຝາກໄວ້ ປົກໄວ້ຢູ່ພຸ້ນແຫຼະ. ເອີ ເຂົາມີຫຍັງຫັ້ນນະ. ໂອ້ໂທ້ ອີ່ຍ່າເພິ່ນກໍຕິດຕາມເດ້ພີ່ນ້ອງເອີຍ ຕິດຕາມຊີວິດຂອງຍາຍມີເນາະ. ອັນເມື່ອວານນີ້ແພດຫັ້ນພາກັນໄປໂລດຊອກອັນນີ້ ເປັນຕາມຶນເນາະແທ້ ເອົາວ່າແມ່ເຖົ້າແພດແຮງເປັນຕາມຶນ ເພື່ອຈົນຊິພາກັນຕີກັນຍ້ອນ ພາກັນຍ່າງລັດຊອກ ໄປທົ່ງບັກຫຼາຍໆ ໄປນີ້ໄປປ່າກໍບໍ່ແມ່ນ ໄປເລາະກາງບ້ານອີກ ໄປຂຶ້ນເຮືອນຜູ້ນັ້ນ ຂຶ້ນເຮືອນຜູ້ນີ້ ໂອ້ ວ່າເປັນຕາໜ້າອາຍບ້ານອາຍເມືອງແທ້ວ່າ ພີ່ນ້ອງ ດຽວໄດ້ເບິ່ງເນາະຄລິບ. ອ່ະ ກຽມກິນເຂົ້າກິນນ້ຳກັນພີ່ນ້ອງເນາະ. ຍົກເຂົ້າມາລະຕິ. ຖືວ່າຕອນນີ້ກໍຖືວ່າອີ່ແມ່ເຮົາພາເຂົ້າມາແລ້ວ ໄປພີ່ນ້ອງເອີຍ ກິນເຂົ້າກິນນ້ຳພຸ້ນນະ. ໂອ້ ມື້ນີ້ມີ ໂອ້ ມີລາບເປັດລາບໄກ່ ແລ້ວກໍມີແກງ ແກງຍອດພ້າວ ພີ່ນ້ອງເອີຍ ປາດໂທ້ ໄກ່ເນາະ ໄປກິນເຂົ້າກິນນ້ຳກັນ ໂອ້ ແຊບໆກັນ. ງາມ. ຈອມນີ້ເປັນມະນຸດຍຸຍະແລ້ວ ດຽວນີ້ເປັນອາຍຸແລ້ວ ອາຍຸ ຈັກມັນຍັງຮູ້ ແລ້ວລາວ ມາ ຍ່າງເຂົ້າມາ ໄອ້ດຽວກິນແລ້ວເດີ ມາພໍ່ ມາເບິ່ງ ອັນນີ້ ເອົາເຕົ້າລຸກມານັ່ງ ເອີຍ ພໍ່ເຫັນໄໝ ນັ່ງ ເອົາຕົວນີ້ມານັ່ງ. ໂອ້ ບໍ່ພາດອກ ເອົາເສື້ອມາກິນຢູ່ນີ້ແລ້ວກໍແລ້ວ. ຜູ້ໃດກໍ ເສື້ອ. ເອີ ແມ່ນແຫຼະ. ຕິງ ເສື້ອ ສ່ວນກໍກິນເຂົ້າຢູ່ນີ້ ເອົາໄປແລ້ວ. ເອົາໄປທາງໃດ ຕອນນີ້ມາລ້າງລະ. ເອີ ເສື້ອ ນີ້ເຈົ້າ ຫົວອ້າ ເວົ້າລູກຕັ້ງໃຈຮຽນໜັງສື ບໍ່ໃຫ້ດື້ ບໍ່ດື້ເລີຍລູກ ຕັ້ງໃຈຮຽນໜັງສືເດີລູກເດີ. ເປັນເຮັດຕອນອັນອີ່ພໍ່ເອົາຜົວຕອນລູກໄຂ້ບໍ່ຈື່ຕິ ບໍ່ຈື່ເນາະ ເພາະມັນເກືອບຊິແບບວ່າບໍ່ ຖ້ານ້ອງໄດ້ເບີໜຶ່ງເສື້ອ ງາມເລີຍເດ້. ຢາກໄດ້ຫຍັງອັນນີ້ນະ ເຮີ ດຳເຫຼືອງແລ້ວ ກີ້ ກີ້ ຫຼານໄປແລ້ວ ໄປຢາກໄດ້ຂະໜົມໄດ້ກະຊີ້ ຍັງບໍ່ມາເອົາກ່ອນ. ມາກີ້ກິນເຂົ້າ ມາກິນໄດ້ນະ. ອັນນີ້ໄປກໍໄປກ່ອນນະ ປ້ານີ້ກໍໄປມາແລ້ວກໍຄ່ອຍເອົານະ ຄັນບໍ່ຢາກໄປກໍໄປ. ໄປເອົາກິນເຂົ້າແລ້ວເດີ. ເອີ ເຈົ້າໄປເດີ ໄປເຮືອ ເອົາໄປກິນເຂົ້າເດີ. ເສື້ອຢາກໄປຫາແມ່ເງິນ. ເອີ ໄປນະ ໄປ. ມັນດົນແລ້ວ ໄປເບິ່ງແມ່ມັນ. ມາ. ເອີ ບໍ່ໄດ້ໄປຈຸ ແລ້ວມຶງບໍ່ໄປ. ມາເດີລູກ ມາກິນເຂົ້າກັນ. ເອົາໄປນະ. ບໍ່ຢາກ. ລູກກິນແລ້ວ. ເອີ ກິນແລ້ວ. ເອົາຍ່າງກິນແລ້ວ. ຍ່າງ ລູກມາກິນອີກແລ້ວ. ສວຍໂອກາດມອບເງິນເລີຍເນາະ. ມາເດີ ກິນເຂົ້ານຳກັນເດີ FC ເນາະ. 7 8 9 10 ອັນນີ້ລະແມ່ນລວມໆກັນເດີ. ອັນນີ້ຂອງເຕົ້ານ້ອຍ ເອົາມອບໄປໃຫ້ຍ່າ ເປັນເງິນຖ່າຍຄລິບພີ່ນ້ອງເອີຍເນາະ ຖ່າຍຄລິບຈາກການຫາລາຍໄດ້ຈາກອັນຢູທູບນີ້ແຫຼະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ແມ່ນອັນນັ້ນເດີ ປຸກກີ້ໄອດີອອດເດີ. ນີ້ ອີ່ພໍ່ມອບໃຫ້ໄອດີອອດ. ເອີ ປຸກກີ້ມາເລີຍ ປຸກກີ້. ມາຈັບກັນມັນ ກັນກັນເດີ. ເອີ ເຢ້ ຄ່ະ. ເອີ ມາ. ໃຫ້ແລ້ວເນາະພີ່ນ້ອງເນາະ. ຂອບໃຈເດີວ່າ ໃຫ້ກັນຂອບໃຈເດີ ຂອບໃຈອ້າຍນະ. ຂອບໃຈຄ່າຖ່າຍຄລິບເດີວ່າ ເຮັດເອງບໍ່ໄດ້ ເຂົ້າໄປຫາອັນນີ້ ໃຫ້ມັນຈອມ. ເອີ ໃຫ້ພໍ່ໄດ້ກ່ອນ ແລ້ວມາກິນເຂົ້າກ່ອນ. ໄປບັນເທົາຊ່ວຍກັນໄປ ຊ່ວງນີ້ນີ້ອັນໃດກໍໄດ້ ຟືດຍັງເຄື່ອງໄດ້. ລູກກິນເຂົ້າເນາະ. ເອົ້າ ຂີ້ເດ້ ຂີ້ຍັງມາກິນເດ້. ບໍ່ແຊບບໍ່ໄປເນາະ. ເອີ ອັນ ເອີ ອັນນັ້ນນະ ສະແມັດບໍ່? ເອີ ແມ່ນ ເອີ ແມ່ນ ສະແມັດ. ແລ້ວອອກມາແຕ່ໂຮງຍັງຄ່ຳ. ອອກ ກິນຫຍັງພີ່ນ້ອງ? ເຮົາໄປມື້ເຊົ້າ 9 ໂມງ 7 ໂມງວ່າອອກໄປ 9 ໂມງ 7 ໂມງ. ໄປໂຮງບານເນາະ. ໄປໂຮງບານ. ອອກໂຮງມັນ 7 ໂມງປາຍ ມາຮອດທີ່ກໍ 8 ໂມງ. ມາທາງນັ້ນເຮົາມານອນນີ້ກໍເອົາ ລຸກໆໄປ. ເມື່ອຍຫຼາຍເນາະ. ອອກຈາກເຮືອນນີ້ໄປກໍແຄ່ໄດ້ກໍທາງສະບາຍເລີຍ. ໂອ້ ເນາະ. ຍັງມີອຸ່ນລົງສັງປາ ຄັນຊອຍນ້ອງໄປໄວເຈີ ຢູ່ນະ ຢູ່ ຄືຢາກໄປອຽນ ຄືຢາກໄປອຽນ ເອົາໄດ້ໄວ້ຫຍັງ ເອົ້າ ເພາະວ່າມັນອັນນີ້ກັນ ພວກເຮົາໄປໄດ້ອຽນເນາະ ໂຕປັກໃຫຍ່ບໍ ເບິ່ງສັບນ້ຳພາກໃຫຍ່ ລະບໍ່ໄດ້ໂຕ ຄືຢາກກິນບັດນີ້ ແຕ່ທີ່ຈິງຄະລຳມາແຕ່ກີ້ແລ້ວນະ ກິນນຳ ກິນນຳລະປາ ເປັນຟັນຫາຍ ເປັນຄີງ ເປັນຫໍຕະຫຼອດແລ້ວ ຂີ່ມາມື້ເຊົ້າແລ້ວ ຮອດຫັ້ນລະພາກັນຄິດ ເອ ເປັນຫຍັງວະ ຍັງເປັນຫາຕ້ອງໂຕ ແລ້ວບັດນີ້ ລະລຸກໄປຊື້ ແວ່ຊື້ອຽນມາ ໄປປ່ອຍ ປ່ອຍແລ້ວມັນໃຊ້ເວລາປະມານ 4-5 ນາທີນີ້ແຫຼະ ໄປຮອດບໍ່ເລິກປີນນະ ກໍພໍດີເວລາທີ່ວ່າລຸກປ່ອຍອຽນເລີຍ ຄັນບໍ່ປ່ອຍອຽນນີ້ ແຕ່ວ່າລົດອັນຂວາງມານະໂຄມແປໝົດເລີຍ ຕັ້ງປີນ ປີນອອກ ວິດແທ້ວ່າ ປ່ອຍຢູ່ອັນໃຫຍ່ປາກລາຍຢູ່ໜ້າເຂົາຈິງ ເບິ່ງເວລາລຸກປ່ອຍອຽນກັບເວລາ ເສຍເວລາກັບປ່ອຍອຽນນະ ກັບເວລາທີ່ວ່າລຸກໄປຮອດປຶບແລ້ວ ເຈົ້າຂອງເຂົາອອກມາແລ້ວ ຖາມເຂົາວ່າປະມານ ຫາກໍລົງກີ້ນີ້ ປະມານ 4-5 ນາທີນີ້ແຫຼະວ່າຊັ້ນ ປ້າ ເວລາດຽວກໍລົງ ຊັ້ນນີ້ ລີກກໍລີກບໍ່ທັນແນ່ ຄວາມ ມັນແບບວ່າລົດມັນລົງມາໄວເນາະ ໄວແລ້ວມັນໂຄ້ງແລ້ວມັນໝູນເດ້ ມັນກໍຫັກມາທີລະ ມັນລົດກໍໄປພວກນີ້ເລີຍນະ ໂຕ ລົດຕາມຫຍັງບັດນີ້ ເອົາ ບຽງແລ້ວຫວາ ໂອ້ ເພື່ອ ອາຈານເຈີ ກິນນ້ຳຊິຕິ ເຈີແລ້ວມັນໝູນເລີຍ ກິນນ້ຳ ເຈີ ເຈີ ເຈັບເລີຍ ເຮົາກໍໄດ້ ລະບຽບເຕັມ ລະບຽບເຕັມ ໂອ້ ເດີໆໆໆ ລະບຽບ ລົດຢູ່ນີ້ເນາະ ມັນບໍ່ປ່ອຍອຽນ ແມ່ນແຫຼະ ບຸນຫຼາຍ ບຸນ ຄັນເຮົາຊອຍນ້ອງເຮົາບໍ່ລົງປ່ອຍອຽນ ລະອັນຊື້ຂອງມັນລະປ່ອຍໝົດເລີຍ ປ່ອຍໝົດທັງຊຸມເລີຍ ບໍ່ລັກປ່ອຍລະກິນອຽນເລີຍ ບໍ່ໃຫ້ລັກກິນ ດີແຕ່ໄດ້ຄິດໄວ້ກ່ອນນະ ປ້າ ຢູ່ໆ ແມ່ນສອງຮອນເອເນາະ ແຕ່ເຮືອນຊິຄິດເນາະ ແລ້ວມັນ ເອ ໄອ້ຊ່ວງນີ້ເຈົ້າ ຂ້ອຍນີ້ ອາຈານໄປເນາະ ພາໄປກໍຊິມີບັນຫາ ແມ່ນແຫຼະ ຂ້ອຍຍັງເປັນຊັ້ນນີ້ວ່າ ເປັນຂ້ອຍກິນອຽນມານີ້ລະເປັນຊັ້ນນີ້ ແຕ່ພໍດີວ່າເຂົາຂາຍອຽນມານີ້ ອ້າວ ຊື້ອຽນໄປປ່ອຍກ່ອນ ເນາະ ແຕ່ເຮົາກໍຂາຍອຽນ ເງິນມາແທນ ກິນມື້ຍາວ ໄປນັ້ນລະ ຟັນ ອ້າວ ເຊົາເລີຍ ບໍ່ກິນເດັດຂາດນີ້ ກິນເຫຼົ້າ ພາກັນນ້ອງລົງໄປປ່ອຍ ປະມານຊ່ຳນັ້ນ ໄປພໍດີລົດກໍປີນລົງມາ ນ້ອງລົງມາ ເຈົ້າຂອງອອກມາ ເປັນຫຍັງເນາະ ເສຍແຕ່ເບຍ ເບຍບໍ່ຄ່ອຍຫຼາຍ ພາເບຍໄດ້ສະເລີຍ ລົດສ່ວນຫຼາຍມັນບໍ່ໄດ້ໄປໄວນະ ມັນໂງ່ລົງແລ້ວກໍເຂົາກໍມີສະຕິເນາະ ໂອ້ ມັນແມ່ນອັນນີ້ ມັນລົງຮູ້ແລ້ວມັນ ບໍ່ຍາວ ມັນເບຣກບໍ່ຢູ່ ມັນຍັງບໍ່ຮູ້ເລີຍນະ ລົດຍາວເດ້ ມັນກໍເນາະ ມັນກໍຍ່ຽວ ມັນກໍເປັນ ກໍເລີຍວ່າ ທາງເປັນໂຄ້ງຊື່ ໂຄ້ງສຸດທ້າຍແລ້ວນະ ແລ້ວມັນລົງຮູ້ຊື່ ສົມມຸດ ມັນກໍໝູນໃຫ້ສະຕິ ສະນັ້ນກໍມັນໂຄ້ງຕູດໄປເລີຍ ປາດໂທ້ ຖ້າໄປຖືກລົດເຮົານີ້ມັນແປໝົດໂລດແຫຼະ ເນາະ ລົດໃຫຍ່ ວ່າລາວກໍມີບຸນບໍ່ຕາຍເນາະ ຍັງອອກມາເສີຍ ແຕກບັດແກ້ວ ລົດທະມຸນ ແກ້ວ ແກ້ວພັກ ຕອນພໍເບິ່ງ 15 ນາທີ ລືມພັດເຈີ ໂອ້ ຈົນຮອດອັນນັ້ນນະ ສາລະຄາມເນາະ ມັນຈຶ່ງມີອັນສັນຍານແບບນີ້ ໂຫ ຈະເອົາລົງຕອນອັນຢູ່ຈອມພູຫັ້ນ ຫ່າງຫັ້ນໄປປະມານ 10 ນາທີ ກໍດຽວເອົາເຂົ້າຂຶ້ນມາເພິ່ນກໍແລ້ວຈັ່ງໄປ ໂອ້ ກິນກະແລງແລ້ວ ເອົາມາພັກອັນນັ້ນເດ້ ເພງຫັ້ນເດ້ ເງິນ ແຕ່ວ່າຍົກໄປນຳດອກ ມັນບໍ່ໄດ້ໄປດອກ ໂອ້ຍ ໄປເຂົາກໍໄປຫຼັບໄປນອນ ໄປນັ້ນຊື່ໆ ໄປເປືອງຂອງກິນ ແລ້ວເດັກນ້ອຍ ເຮົາຄືອັນຮູ້ຢູ່ປ່າ ເດັກນ້ອຍໄປຢູ່ນຳແຕ່ຄົນລະເນາະ ບໍ່ ມາປ່າໝົດ ເດັກນ້ອຍມາປ່າ ຢູ່ຫັ້ນມີແຕ່ຈອມກັບອີ່ຍົງ ຢູ່ຫັ້ນ ຢູ່ປ່າ ບ້ານ ມື້ວານນີ້ພາກັນແຕ່ໄດ້ແຜດລັກມືສອງນ້ອງເຮົາເປັນກຳເປັນເວນຮູ້ຊອກ ໄປທາງກ່ອນ ນີ້ ນີ້ ນີ້ມາບ້ານ ນີ້ມາບ້ານ ຍ່າງເສສັບເສຄວາຍ ຢ້ານລົດເຂົາຕຳເຂົ້າໄປນັ້ນ ຊວນກັນຂຶ້ນລົດ ໃຫ້ ເອົ້າ ຫາແມ່ເຖົ້ານີ້ ໄດ້ໂທ ໄປຈອມໄດ້ ຕ້ອງໄປ ພາກັນໄປລັກອັນເງິນ ລັກຫຍັງ ລັກແຊມ ລັກອັນເຂັມເຄື່ອງແດ່ ຂອງແມ່ເຖົ້າເຮັດ ແມ່ນເຮັດຢູ່ບໍ່ໄດ້ ຄຽດ ຂຶ້ນສາມາດສອງ ນີ້ເຂົ້າປ່າບໍ່ແມ່ນ ນີ້ໄປບ້ານແລ້ວຂຶ້ນເຮືອນຫຼັງນີ້ໄປນັ່ງຄືວ່າຫາ ນັ່ງເຮືອນຫຼັງນີ້ ນັ່ງເຮືອນຫຼັງນັ້ນ ວ່າ ໂອ້ຍ ແຕ່ອ້າຍກໍບ້ານໃນເມືອງເດ້ວ່າ ຈະເປັນຫຍັງເນາະ ເຮືອນຄົນປ່າ ມັນຊິໄດ້ຈັດໄປປ່າ ແຕ່ມັນຮູ້ທາງນະ ມັນໄດ້ມັນໄປນຳແຕ່ທາງລົດນະ. ລູກບອກວ່າ ເຈົ້າຊິຕາຍແລ້ວຈະໄປຕາຍປ່າພຸ້ນ ດຽວຈະໄປມາບ້ານໜຶ່ງ ມີຄົນເປັນເກາະເປັນເຂັນລົດຕຳໃສ່ນອນ. ຈັກກະຊິຮູ້ຫຍັງ ນອນກໍໄປ ແຕ່ວ່ານັ້ນນະ ແລ້ວຢູ່ປ່າກ່ອນເນາະ ຊື່ວ່າໃດກໍ ມັນກໍມີ ມັນມີເນາະ. ອັນນັ້ນເຂົາກໍທຳ ມັນກໍມີຍັງຢູ່ປ່າ ຢູ່ປ່າ. ໂອ້ ດຽວນີ້ແຫ້ງໄປເລິກອີກນີ້ ວ່າບໍ່ເຫັນ ໄປບ່ອນນັ້ນທີ່ວ່າຍ່າງໄປສອງສາມມື້ພຸ້ນນະເດ້ ນອນຊອກ ແຫ້ງ ແຫ້ງຍ່າງ ກໍມາແລ້ວ ມາແລ້ວ ແລ້ວເປັນຄົນປ່າ ມັນຕາຍເນາະ. ໂອ້ ຂອງເຂົາສ່ຳນັ້ນຍ່າງເຮົາວ່າຍ່າງບໍ່ເປັນດອກ ຍ່າງໄປເມື່ອຍພັກ ຍ່າງໄປມື້ໜຶ່ງພັກ. ເອີ ແມ່ນ ໄປ ແວ່ແລ້ວ ມື້ໜຶ່ງໄດ້ເທົ່າໃດກໍເອົາ. ເອີ ມື້ໄປກໍຕົວນ້ອຍນີ້ ໂອ້ຍ ບໍ່ໄປ ບໍ່ໄດ້ ກໍຍອມແບບຊ່ວຍ. ລາວເພື່ອນນີ້ແບບວ່າເຂົາເນາະ ແຕ່ເບິ່ງເຂົາຄືໄປສາລອງແມ່ເຂົາໄປ ເອີ ແປບ ໄດ້ບຸນແລ້ວ ເອີ ກໍນູມາໄອ້ຄູນ ອາດຈະແຮງເຕັມທີ່ແທ້ ຄືບໍ່ໄດ້ການແທ້ ເຊາະໄປ ໄປເນາະ ບໍ່ໄປແລ້ວເນາະ. ເອີ ມາ ໄປແລ້ວ ມາກິນເຂົ້າ ນ້ອງບໍ່ຕັ້ງໜ້າກິນ ເຂົ້າມາ ເຂົ້າມາ ເຂົ້າມາ. ດີໃຈໄດ້ຍິນນາງວ່າ ເອີ ຢາກອັນອາຍອາເອືອກທົ່ວເງົາໝໍ້ ປາມີ ອາຍອາເອືອກໄອ້ໂຕ ຢາເລີຢາກຢາຫ້ວຍຕົວ ນັ້ນນີ້ແມ່ກໍໄປແຕ່ງໃນບ້ານ ຊຶມເມືອງຕຸດຢານີ້ ຊຶມເນາະ ຢາເອືອກ ອັນນາເອືອກໂລດ. ຢາເອືອກມັນກໍຊຶມ ນີ້ ອັນຢາຫັ້ນປະບໍ່ໄດ້ແລ້ວເນາະ ປະບໍ່ໄດ້ເພາະ ມັນແຊບເນາະ ແຊບ ນີ້ ໃຫ້ບ່າວເຟືອງ ໃຫ້ຜົວຫັ້ນທາງ ແລ້ວກໍເອົາອັນຢາສູບໄປປູກ ປູກກໍໄດ້ສູບແທ້. ເອີ ນີ້ ປູກໃຫ້ເມຍສູບນະ ອັນໜຶ່ງປະຢາສູບ ອັນໜຶ່ງປະແກະ ຊິເອົາຕົວໃດ ຊິປະຕົວໃດ ຕົວໃດກໍບໍ່ປະເນາະ. ເອີ ເອົາ ບໍ່ເຊົາຈັກອັນເລີຍ ບໍ່ໄດ້ເຊົາຈັກອັນນະ ສົມມຸດເຊົາແຈະໄດ້ບໍ່? ເຊົາແຈະບໍ່ໄດ້ ແຈະບໍ່ໄດ້ອ້າຍ ເຊົາບໍ່ໄດ້ ເຊົາບໍ່ໄດ້ ຢາສູບ ຢາສູບກໍເຊົາບໍ່ໄດ້ ຢາສູບນ້ອງສູບມາແຕ່ປີ ປີນີ້ນ້ອງສູບນະ ເຊົາແຈະໄດ້ ແຈະກໍແຈະມາແຕ່ກີ້. ແມ່ນ ແມ່ນແຫຼະເນາະ ແມ່ນແທ້ ເນາະ ໂອ້ ຖືວ່າປະບໍ່ໄດ້ເນາະ ແລ້ວເຂົາ ເອີ ອີນົກຢູ່ໃສຫາຢູ່ເຮືອນນັ້ນຫວາ? ບໍ່ຢູ່ ຢູ່ເຮືອນອາກອງ ເອີ ເຂົາ ມັນເວົ້າຢູ່ ເຂົາວ່າມັນມີແຕ່ໜ້າ ເດ້ ໄປກິນຂະໜົມມັນນະ ຂະໜົມນີ້ ໂອ້ ມັນມີປາກແລ້ວລະເດ້ ດຽວນີ້ ເປັນຕາຮັກມັນແຕ່ວ່າ ເຂົາບໍ່ຄືຜູ້ນັ້ນ ເຂົາຄືຜູ້ນີ້ ຄືບໍ່ ຕິດໂທລະສັບນີ້ ນີ້ ໃຫ້ ໃຫ້ກໍລູກໄປຊິວອນ ເອີ ເອີ ໃຫ້ ໃຫ້ໄປຊິແຫຼະ ກະຈັກກະຈັກກູ ບໍ່ ມັນວ່າ ມັນແບບວ່າ ບໍ່ຕ້ອງຫຍຸ້ງເລື່ອງຂອງກູນະ ເອີ ມັນໄປຕິດເດັກນ້ອຍແລ້ວ ເຂົາກູ ກູຈື່ເອົານີ້ ເອີ ແລ້ວມັນ ຄັນມັນເບິດມັນຈຶ່ງເວົ້າແມ່ ມັນວ່າ ກະຈັກກະຈັກກູ ເອົາສະໝອງໃຫ້ກູນະ ມັນກໍເບິ່ງດົນໆ ມັນກໍຕາຍເລີຍ ກໍກະຈັກກະຈູ ຈັກກະຈັກກູ ເປັນມາຈັດຫ້ອຍໂທລະສັບ ມັນນຳຈາກນຳ 10 ກວ່າປີ ນາຍມັນຍອດ ຕາໃຫຍ່ດີຈະຈັນຜູ້ໃຫຍ່ ຄັນເພິ່ນຈັບກໍຈັບ ປາຈັບ ກົ້ມເບິ່ງໝົດມືກໍຢູ່ໄດ້ບໍ່ກິນ ໂອ້ ວ່າພາກັນເບິ່ງເດີວ່າ ໂອ້ ອັນນັ້ນນະ ກ່ອນຈະໂອເດມັນລາສູງນີ້ແຫຼະ ມັນລາຈະມາ ມັນລາຈະສັກ ເອີຍ ລາວເມືອນເລີຍ ກະຈັກກະຈັກກູ ລາວຢູ່ບົນບ້ານລາວກູ ຢູ່ວ່າຂອງມັນຫວາ. ບິ່ງແມ່ກໍລະ ຕະເຕັງ ໂອ້ຍ ຫົວມັນກໍ ແມວຕົວນີ້ນີ້ ປີມັນລະດັບອີເຕົ້ານະ ນະ ໂອ້ ເຕົ້າມາຢູ່ນີ້ຈັກປີແລ້ວ ແມວນີ້ຢູ່ກ່ອນເຕົ້າ ມາລູກເລີຍ ບ້ານບໍ່ເຫັນຫຼາຍເທື່ອລະ ເຮົາລ້ຽງມັນ ເປັນຂອງນັ້ນນະ ບ້ານເຮົາແມວມີຫຼາຍ ພາກິນ ພາກິນໝົດ ເມື່ອຄືນເຫັນຕົວໜຶ່ງນ້ອງເນາະ ໄດ້ລູກຫາຊິໄປ ເຈົ້າກັບອັນໄປໂຍງໄລ່ທັບບໍ່ໄດ້ຊ້ຳ ທັບ ຄືນີ້ກໍທັບກິນ ເອີ ບາດ ເຂົາພາກັນມັດໃສ່ເປົາ ເຂົາລ້ຽງໄວ້ເປັນໝູ່ ເປັນໝົດແລ້ວ ເຮົານອນເຂົາລັກໃຫ້ກາງຄືນ ພາກິນກາງຄືນເນາະ ໂອ້ ຕົນທຳອິດແມວເຈັດກະໂຕນີ້ ພາກິນ ພາກິນ ພາກິນໝົດ ເອົາລູກເອົາກິນໝົດນະ ກິນຊະ ກິນຊະ ມັນກະຊິຮູ້ວ່າສຸກ ໂອ້ ສຸກ ສຸກ ເຮົາກໍກິນສຸກນີ້ ເຮົາກໍກິນດິບ ເຂົາຍັງຖາມເຮົາສຸກດິບ ເຮົາກໍເຮັດສຸກມາ ແມ່ນແພດນະ ແມວລາວນະ ລູບອອກກອດຈູບ ຈູບລ້ຽງ ແບບວ່າ ເອົາເຊືອກມາໃສ່ ກັກ ຕໍ່ໜ້າຕໍ່ຕາ ເອີ ໂຕ ແມ່ນແພດນະ ມັນມີກະດາດຕິ ໂອ້ ຕຳແໜ່ງລົກນະ ຢ້ານປ່ວຍໃຫ້ການຊວນຕະຫຼອດ ສະຫຼວດແນ່ເດີ ຈັ່ງເປັນມັນເຢີ ມາກັບມາເປັນຫວັດ ກະຫາເນີ ຕຳແໜ່ງລົກນຳ ນຳເຮັດ ເວລາກາຍກະຊີ້ ເວລາກາຍກະຊີ້ ເພິ່ນເຈັບເປັນມື ເຢີໃນກາຍ ເວລາກາຍກະ ນີ້ກາຍ ກາຍມາກັບໃນຊີ້ ເປັນຫວັດນີ້ ຢ່າງກັບເດີ ຕຳແໜ່ງລົກແຕ່ວ່າ ເຮັດປ່ວຍການຕົວ ຕາງາວບັງ ອູ້ ເບິ່ງນ້ອງ ໄປເບິ່ງກ່ອນໄປ ຢູ່ໃນກາຍເປັນກັບເປັນຫວັດ ຕຳແໜ່ງລົກແຕ່ວ່າ ເຈົ້າ ເຈົ້າ ເພາະວ່າມັນກຸ້ຍ ມັນກຸ້ຍ ມັນແຕ່ ເທວະດາອີກ ຫຼິ້ນໄປ ເຊ ສະກະເຊນີ້ມາ ກໍສີ່ບາດ ໂອ້ ເຮັດຊະໄດ້ ບໍ່ໄດ້ເງິນກໍ ບໍ່ໄດ້ເງິນມາຈ່າຍກັນກໍ ເອີ ບໍ່ໄດ້ ອ່ະ ແນວນັ້ນລະພີ່ນ້ອງເອີຍເນາະ ຕັ້ງໃຈຮຽນເດີ ສ່ວນອັນນັ້ນເດີ ສ່ວນນ້ອງເຕົ້າຫັ້ນມີແລ້ວບ່ອນຊິໄປຮຽນ ໄປຮຽນຢູ່ອັນມະຫາວິທະຍາໄລສຸພານຸວົງ ຄັນຈົບ ມ.7 ເອົາໄປຕໍ່ເລີຍ ຢູ່ຫຼວງພະບາງ ໂດຍ ເພາະວ່າມີໝູ່ຢູ່ອັນເປັນອັນອຳນວຍການໂຮງຮຽນຢູ່ຫັ້ນ ແລ້ວກະອາຈານສີທົນເພິ່ນກະພາພໍ່ຕ້ອງເລືອກ ພາອັນພໍ່ຕ້ອງເລືອກ ພານັກທ່ອງທ່ຽວມາແຕ່ໄທແດ່ຫຍັງ ເພິ່ນກະໄດ້ລົມກັນໄປໝົດລະ ແຕ່ວ່າຂໍໃຫ້ຈົບເດີລູກເດີ ຕັ້ງໃຈຮຽນເດີລູກເດີ ໃຫ້ມັນຮຽນເກັ່ງໆເດີລູກເດີ ໂດຍ ປຶ້ມບິກຊໍ ອັນເຄື່ອງ ອັນເຄື່ອງຄິດໄລ່ເລກ ເອົາ ຕັ້ງເບິ່ງກັນດີໆ ວະ ຕັ້ງເບິ່ງກັນດີໆ ເປັນຈັ່ງໃດກໍ ເປັນຈັ່ງໃດກໍ ລາວຢາກໄດ້ຄືໄດ້ແລ້ວ ບໍ່ໄດ້ກໍຊື້ເອົາເອງ ເອົາເງິນກໍໃຫ້ລະ ເຕົ້າມັນອັນນັ້ນ ມັນບໍ່ສ້າງໄລ່ເທື່ອດອກ ຍັງນ້ອຍຢູ່ ເນຍ ພະຍາຍາມເບິ່ງຊ່ວຍກັນເດີ ອາໄສອັນນີ້ແຫຼະ ເຕົ້ານ້ອຍໄດ້ມານີ້ກໍຍ້ອນອັນນີ້ເດ້ ບໍ່ລືມເດ້ ໄປຮຽນອ້າຍກໍຊິສົ່ງເດີ ໃຫ້ນຳສົ່ງໃຫ້ ນັ້ນນະພີ່ນ້ອງເອີຍເນາະ ຖືວ່າພາບບັນຍາກາດນີ້ກໍຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ຂອບໃຈຍອດເດີ ເບິ່ງນ້ອງເດີ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.